ມັນເປັນເລື່ອງທຳມະດາເລີຍແຫຼະ ເວລາທີ່ເຮົາຄົບໃຜຈັກຄົນໜຶ່ງແລ້ວ ມີບາງມື້ທີ່ເຮົາອາດຈະເຜີຄິດຮອດອະດີດ, ຄິດຮອດແຟນເກົ່າ, ຄິດເຖິງຄວາມຮູ້ສຶກເກົ່າໆ, ຄິດເຖິງຊ່ວງເວລາທີ່ເຄີຍມີຄວາມໝາຍຕໍ່ເຮົາຫັ້ນແຫຼະ. ອະດີດມັນອາດຈະບໍ່ຜິດດອກເນາະ. ຄວາມຊົງຈຳເອງມັນກໍບໍ່ແມ່ນອາຊະຍາກຳ, ມັນເປັນພຽງສ່ວນໜຶ່ງຂອງຊີວິດເຮົາທີ່ເຮົາເຄີຍຜ່ານມັນມາຊື່ໆ. ແຕ່ສິ່ງໜຶ່ງທີ່ເຮົາຕ້ອງລະວັງກໍຄື ເມື່ອເຮົາມີຄວາມຮັກຄັ້ງໃໝ່ແລ້ວຫັ້ນນະ, ເຮົາຢ່າພະຍາຍາມເອົາຄົນຮັກໃໝ່ເຮົາໄປປຽບທຽບກັບຄົນຮັກເກົ່າ. ເພາະວ່າມັນບໍ່ຍຸຕິທຳເລີຍ. ຄົນສອງຄົນເກີດມາບໍ່ຄືກັນ, ໃຫຍ່ມາບໍ່ຄືກັນ, ຖືກລ້ຽງດູມາບໍ່ຄືກັນ, ວິທີການຮັກໃຜຈັກຄົນໜຶ່ງມັນກໍບໍ່ຄືກັນ ແລະ ເຂົາກໍເຂົ້າມາຫາເຮົາໃນຊ່ວງເວລາທີ່ແຕກຕ່າງກັນ. ເຊິ່ງຄົນເກົ່າອາດຈະເຂົ້າມາໃນຕອນທີ່ເຮົາຍັງອາຍຸນ້ອຍ, ຍັງມີເວລາຫຼາຍ ແລະ ພ້ອມທີ່ຈະທຸ່ມເທເພື່ອຄວາມຮັກໄດ້ເຕັມທີ່. ແຕ່ຄົນໃໝ່ທີ່ເຂົ້າມາ, ເຂົາກໍອາດຈະເຂົ້າມາໃນຕອນທີ່ເຮົາເປັນຜູ້ໃຫຍ່ຂຶ້ນ, ເມື່ອຍຫຼາຍຂຶ້ນ, ມີພາລະຫຼາຍຂຶ້ນ, ຫົວໃຈກໍມີບາດແຜມາຫຼາຍພໍສົມຄວນ. ແລ້ວເຮົາຈະເອົາຊ່ວງຊີວິດນັ້ນມາປຽບທຽບກັນໄດ້ຈັ່ງໃດ? ບາງຄົນເຂົາກໍບໍ່ໄດ້ຮັກໜ້ອຍລົງດອກ, ພຽງແຕ່ວ່າວິທີຮັກອາດຈະບໍ່ຄືເກົ່າ. ບາງຄົນເຂົາກໍບໍ່ແມ່ນວ່າເຂົາບໍ່ດີພໍເດ້, ພຽງແຕ່ວ່າເຂົາອາດຈະບໍ່ແມ່ນຄົນເກົ່າໃນຄວາມຊົງຈຳຂອງເຮົາ. ເຊິ່ງການປຽບທຽບນັ້ນມັນອາດຈະເຮັດໃຫ້ຄົນໃໝ່ກໍຕ້ອງໄດ້ແບກຄວາມຄາດຫວັງທີ່ເຂົາບໍ່ເຄີຍໄດ້ສ້າງມາກ່ອນ ແລະ ເຮັດໃຫ້ຄວາມຮັກປັດຈຸບັນກໍກາຍເປັນພຽງຫ້ອງສອບເສັງຫ້ອງໜຶ່ງ ທີ່ເຂົາບໍ່ມີວັນເສັງຜ່ານ, ເພາະວ່າບົດເສັງນັ້ນຖືກຂຽນຈາກອະດີດ. ຖ້າເຮົາຈະເລີ່ມຕົ້ນຮັກໃຜຈັກຄົນໜຶ່ງແລ້ວ, ສິ່ງທີ່ຍຸຕິທຳທີ່ສຸດກໍຄືໃຫ້ເຂົາໄດ້ເປັນຕົວເອງແດ່, ໃຫ້ຄວາມຮັກຄັ້ງໃໝ່ໄດ້ມີພື້ນທີ່ຂອງມັນ, ໂດຍທີ່ເຮົາບໍ່ຕ້ອງໄປແຂ່ງກັບເງົາຂອງໃຜ. ອະດີດຫັ້ນເກັບໄວ້ເປັນບົດຮຽນເນາະ, ເກັບໄວ້ເປັນສິ່ງທີ່ເຍືອງທາງໃຫ້ເຮົາໃນອະນາຄົດ, ແຕ່ບໍ່ຄວນຈະເອົາມັນມາເປັນມາດຕະຖານເພື່ອທຳຮ້າຍຄົນປັດຈຸບັນ. ເພາະວ່າສຸດທ້າຍແລ້ວ ຄົນທີ່ຢູ່ທາງໜ້າເຮົານີ້ແຫຼະ ຄືຄົນທີ່ເລືອກທີ່ຢູ່ຂ້າງເຮົາ, ຄືຄົນທີ່ຮັກເຮົາໃນປັດຈຸບັນນີ້. ແລະ ຄວາມຮັກທີ່ດີ ມັນກໍບໍ່ແມ່ນຄວາມຮັກທີ່ຈະຕ້ອງຄືເກົ່າໄປຕະຫຼອດ, ແຕ່ມັນຄືຄວາມຮັກທີ່ເຮົາເຕີບໂຕຂຶ້ນ, ເປັນຜູ້ໃຫຍ່ຂຶ້ນ, ໂດຍທີ່ບໍ່ຕ້ອງຮູ້ສຶກວ່າຈະເອົາຄົນໃໝ່ມາຫັກລ້າງກັບສິ່ງທີ່ຄົນເກົ່າເຄີຍສ້າງໄວ້.